ຕອນນີ້ເຮົາກໍຢືນຢູ່ທີ່ດ້ານໜ້າຂອງສູນການຄ້າພາກຊັນ ພາກຊັນນາຄາມໍເນາະ ຖືວ່າເປັນເຂດການຄ້າທີ່ວ່າມີການຈະເລີນເຕີບໂຕຫຼາຍທີ່ສຸດໃນນະຄອນຫຼວງວຽງຈັນໃນຂະນະນີ້ເນາະ ຖືວ່າເປັນສູນການຄ້າຂະໜາດໃຫຍ່ຢູ່ໃຈກາງນະຄອນຫຼວງ. ທາງດ້ານໜ້ານີ້ກໍຖືວ່າເປັນໂຄງການກໍ່ສ້າງໂຮງແຮມລະດັບຫ້າດາວ ລະດັບສາກົນເນາະ ຖືວ່າເປັນໂຮງແຮມທີ່ມີຄວາມສູງເກືອບ 30 ຊັ້ນພຸ້ນແຫຼະ. ຖືວ່າເປັນການລົງທຶນຂອງນັກລົງທຶນຈີນເນາະ ຖືວ່າເປັນໂປຣເຈັກໃໝ່ ເປັນໂຄງການໃໝ່ເນາະ ທີ່ກຳລັງດຳເນີນການກໍ່ສ້າງ ຊຶ່ງດຳເນີນມາໄດ້ໄລຍະໜຶ່ງແລ້ວເນາະ. ຖືວ່າໂຄງການກໍມີຄວາມຄືບໜ້າຢ່າງຕໍ່ເນື່ອງຕິດໆ ຊຶ່ງທາງດ້ານໜ້ານີ້ກໍຖືວ່າເຮົາຈະເຫັນເຄນເສົາເຂັມເນາະ ເຄນຖ່ວງນ້ຳໜັກ ບໍລິເວນເຂດການຄ້າວຽງຈັນເຊັນເຕີ ແລະ ການຄ້າພາກຊັນນາຄາມໍນີ້ ຖືວ່າໃນປັດຈຸບັນແມ່ນມີການຈະເລີນເຕີບໂຕ ມີການສ້າງສາພັດທະນາຢ່າງຕໍ່ເນື່ອງ ມີຫຼາຍສິ່ງຫຼາຍຢ່າງເກີດຂຶ້ນໃໝ່ເນາະ ທີ່ວ່າປະຈັກຕາ ຫຼືວ່າເຫັນຂຶ້ນມາຫຼາຍສິ່ງຫຼາຍຢ່າງ. ນອກຈາກນີ້ ເຂດດັ່ງກ່າວກໍຍັງເປັນເຂດຊຸມຊົນທີ່ວ່າມີນັກລົງທຶນ, ນັກທ່ອງທ່ຽວ ໂດຍສະເພາະນັກທ່ອງທ່ຽວຄົນໃນເມືອງເນາະ ມັກນິຍົມກັນມາ. ທຸກສິ່ງທຸກຢ່າງແມ່ນມີຄວາມທັນສະໄໝ ຫຼືວ່າລົງຕົວຕາມຜັງການສ້າງເມືອງສະມາດຊິຕີ. ຖືວ່າທາງດ້ານໜ້າກໍເປັນອາຄານສູນການຄ້າພາກຊັນເນາະ ຖືວ່າເປັນອາຄານຂະໜາດໃຫຍ່ ມີຈຳນວນຫຼາຍຊັ້ນ ຖືວ່າເປັນສູນການຄ້າຂະໜາດໃຫຍ່. ການອອກແບບກໍຖືວ່າມີຄວາມທັນສະໄໝລົງໂຕເນາະ ຖືວ່າເຂົ້າກັບຍຸກສະໄໝ ຖືວ່າເປັນສູນການຄ້າທີ່ວ່າມີຄວາມສຳຄັນ ຫຼືວ່າລວບລວມເອົາສິນຄ້າຕ່າງໆເຂົ້າມາວາງສະແດງ ຫຼືວ່າທາງດ້ານໃນກໍມີສູນການຄ້າ ສູນອາຫານ ສູນເຄື່ອງຫຼິ້ນຕ່າງໆ ຊຸບເປີມາເກັດທີ່ຫຼາກຫຼາຍ ຖືວ່າສ້າງຄວາມອຳນວຍຄວາມສະດວກສະບາຍ ນຳຄວາມທັນສະໄໝມາສູ່ນະຄອນຫຼວງວຽງຈັນ. ສຳລັບໂຄງການສ້າງໂຮງແຮມລະດັບຫ້າດາວ ເຊີງໂປເນາະ ໂຄງການນີ້ມີຊື່ວ່າເຊີງໂປວັນ ເຊີງໂປວັນ ຫຼືວ່າເຊີງໂປໜຶ່ງ ຊຶ່ງເປັນການລົງທຶນຂອງນັກລົງທຶນຈີນເນາະ ຫຼືວ່າຕອນນີ້ກະເປັນໜ້າຈັບຕາຂອງຜູ້ຄົນທີ່ວ່າກາຍໄປກາຍມາ ຖືວ່າເປັນໂຄງການທີ່ສ້າງອີກໜຶ່ງພູມິທັດ ຫຼືວ່າສ້າງອີກໜຶ່ງຄວາມສວຍງາມໃນເຂດນີ້. ຖືວ່າຈະ ພາຍຫຼັງສ້າງສຳເລັດ ເຂດນີ້ກໍຈະເບິ່ງມີຄວາມຈະເລີນຂຶ້ນມາອີກດ້ານໜຶ່ງ. ຊຶ່ງຈຸດທີ່ຕັ້ງຂອງໂຮງແຮມດັ່ງກ່າວກໍຢູ່ກົງກັນຂ້າມກັບສູນການຄ້າພາກຊັນເນາະ ຊຶ່ງຕັ້ງຢູ່ຖະໜົນຄູວຽງ ຊຶ່ງເປັນຖະໜົນທີ່ວ່າມີຄວາມສຳຄັນຫຼາຍ ແລ້ວກໍເຂດມີການລົງທຶນຂອງນັກລົງທຶນຕ່າງປະເທດເຂົ້າມາລົງທຶນຫຼາຍໃນເຂດດັ່ງກ່າວ. ເຂດການຄ້າທີ່ມີຄວາມທັນສະໄໝໃນນັ້ນ ໄດ້ກວມເອົາສູນການຄ້າວຽງຈັນເຊັນເຕີ ແລະ ສູນການຄ້າພາກຊັນເນາະ ຊຶ່ງທັງສອງສູນການຄ້າຖືວ່າເປັນສູນການຄ້າຂະໜາດໃຫຍ່ ທີ່ວ່າຕັ້ງຢູ່ໃຈກາງນະຄອນຫຼວງວຽງຈັນ ເປັນສູນການຄ້າແຫ່ງທຳອິດທີ່ໄດ້ຮັບການສ້າງຕັ້ງຂຶ້ນ ຫຼືວ່າເປີດໃຫ້ບໍລິການເນາະ ຊຶ່ງເຂດນີ້ກໍຖືວ່າເປັນເຂດທີ່ມີເສດຖະກິດຂັບເຄື່ອນ ຈະເລີນເຕີບໂຕຢ່າງຕໍ່ເນື່ອງເນາະ ຖືວ່າເປັນເຂດການຄ້າທີ່ມີຄວາມທັນສະໄໝ ຢູ່ກາງໃຈເມືອງ ເປັນອີກໜຶ່ງໂສມໜ້າ ເປັນອີກໜຶ່ງແລນມາກ ເປັນອີກໜຶ່ງຈຸດເຊັກອິນ ເປັນອີກໜຶ່ງຈຸດທ່ອງທ່ຽວຂອງຄົນເມືອງ. ເຂດດັ່ງກ່າວຖືວ່າເບິ່ງແລ້ວມີຄວາມທັນສະໄໝ ມີຄວາມເປັນສະມາດຊິຕີເນາະ ເປັນເມືອງແຫ່ງທັນສະໄໝ ເມືອງແຫ່ງສະໄລຍະເນາະ ຊຶ່ງວຽງຈັນເຊັນເຕີກໍຖືວ່າເປັນອີກໜຶ່ງສູນການຄ້າທີ່ວ່າມີຄວາມສຳຄັນຫຼາຍ ຊຶ່ງໄດ້ເປີດມາເກືອບ 10 ປີແລ້ວເນາະ ຖືວ່າທາງດ້ານໃນກໍມີທັງຮ້ານຄ້າຫຼາກຫຼາຍ ມີທັງໂຮງຮູບເງົາ ສູນອາຫານຕ່າງໆ ຖືວ່າມີຄວາມທັນສະໄໝເນາະ. ບໍລິເວນດ້ານນອກກໍເປັນລານກວ້າງ ຊຶ່ງໃນໄລຍະຜ່ານມາເພິ່ນກໍມີການຈັດກິດຈະກຳຕ່າງໆ ກິດຈະກຳກາງແຈ້ງເພິ່ນວ່າ ທາງດ້ານໃນກໍມີກິດຈະກຳພາຍໃນຕ່າງໆ. ທາງດ້ານໜ້າກໍເປັນໂປຣເຈັກ ເປັນໂຄງການກໍ່ສ້າງໂຮງແຮມລະດັບຫ້າດາວເນາະ. ໂຮງແຮມດັ່ງກ່າວກໍຖືວ່າເປັນການລົງທຶນຂອງນັກລົງທຶນຈີນເນາະ ຖືວ່າ ບໍລິສັດຜູ້ຮັບເໝົາກໍຖືວ່າເປັນບໍລິສັດລະດັບສາກົນທີ່ວ່າມີມາຈາກຮົງກົງເນາະ ຕາມຮູ້ວ່າມາຈາກຮົງກົງ. ເຊິ່ງໂຮງແຮມນີ້ກໍມີຊື່ວ່າໂຮງແຮມເຊິງໂປວັນ ເຊິງໂປວັນ ຫຼືວ່າໂຮງແຮມເຊິງໂປໜຶ່ງນັ້ນເອງ. ຖືວ່າບໍລິສັດທີ່ວ່າທຳການກໍ່ສ້າງກໍໄດ້ມາດຕະຖານ, ບໍລິສັດທີ່ວ່າມີຊື່ສຽງ, ວັດສະດຸອຸປະກອນ ຫຼືວ່າເຄື່ອງມືຕ່າງໆ ທີ່ປະກອບເຂົ້າໃນການກໍ່ສ້າງໂຮງແຮມ ກໍຖືວ່າລະດັບສາກົນ ລະດັບໂລກເນາະ. ຖືວ່າເພິ່ນກໍມີປະສົບການມາຫຼາຍສິບປີ ຖືວ່າໂຮງແຮມນີ້. ໃນປັດຈຸບັນຢູ່ຖະໜົນເສັ້ນນີ້ ເຮົາກໍຈະເຫັນລົດກອກໆເນາະ ຖືວ່າເປັນລົດຕຸກໆ ລົດຕຸກໆໄຟຟ້າເນາະ ຖືວ່າຖືກມານຳໃຊ້ເພື່ອອຳນວຍຄວາມສະດວກຂອງນັກທ່ອງທ່ຽວ ແລ້ວກໍພໍ່ແມ່ປະຊາຊົນໃນການເດີນທາງ. ລົດລຸ້ນນີ້ກໍຖືວ່າມີຄວາມສະດວກສະບາຍເນາະ ເປັນລົດພະລັງງານໄຟຟ້າ ບໍ່ໄດ້ໃຊ້ນ້ຳມັນ ຖືວ່າເປັນມິດຕໍ່ສິ່ງແວດລ້ອມເນາະ ປະຢັດພະລັງງານ ປະຢັດຄ່າໃຊ້ຈ່າຍ. ຖືວ່າມີຄວາມທັນສະໄໝເນາະ. ຜູ້ໂດຍສານທີ່ຈະຂີ່ກໍສາມາດນຳໃຊ້ແອັບ ກໍຈະມີແອັບຂອງເພິ່ນເນາະ ກອກໆ ໃສ່ໃຈສິ່ງແວດລ້ອມ. ເຮົາກໍຈະໃຫ້ທ່ານຜູ້ຊົມເບິ່ງເຖິງພາບບັນຍາກາດລວມໆໃນເຂດນີ້ເນາະ ຊຶ່ງທາງທີມງານເຮົາກໍຈະແພນພາບໃຫ້ທ່ານເຫັນເຖິງຄວາມສວຍງາມ ແລະ ຄວາມໂອ່ງອ່າງ. ຖືວ່າສູນການຄ້າທັງສອງແຫ່ງນີ້ກໍເປັນສູນການຄ້າທີ່ມີຄວາມທັນສະໄໝເນາະ ຖືວ່າສາມາດຮອງຮັບກິດຈະກຳຕ່າງໆ ສາມາດຮອງຮັບການລົງທຶນທັງພາຍໃນ ແລະ ຕ່າງປະເທດເນາະ. ນອກຈາກຈະເປັນສູນການຄ້າແລ້ວ ທາງດ້ານຫຼັງເພິ່ນກໍເຮັດເປັນເຟສຂອງອາພາດເມັນ ເປັນໂຮງແຮມລະດັບຫ້າດາວເນາະ ເພື່ອຂະຫຍາຍກິດຈະການ ເພື່ອຂະຫຍາຍການລົງທຶນ ດຶງດູດການລົງທຶນຈາກຕ່າງຊາດ ດຶງດູດການລົງທຶນຂອງຕ່າງປະເທດ ເຮັດໃຫ້ເສດຖະກິດໃນນະຄອນຫຼວງວຽງຈັນມີການຂະຫຍາຍຕົວ ມີບາດກ້າວຈະເລີນເຕີບໂຕຂຶ້ນເລື້ອຍໆ. ນີ້ເຮົາກໍຈະແພນກ້ອງໃຫ້ທ່ານຜູ້ຊົມເຫັນ FC ເຫັນເນາະ ຖືວ່າມີຄວາມສວຍງາມສະອາດງາມຕາ. ເຂດນີ້ຖືວ່າມີຄວາມສະອາດງາມຕາ ເບິ່ງແລ້ວມີຄວາມທັນສະໄໝ. ຖືວ່າທາງດ້ານໜ້າເຮົາກໍຈະເຫັນສູນການຂາຍ, ສູນການຂາຍກໍຄືສູນການຕະຫຼາດຂອງໂຮງແຮມເຊິງໂປເນາະ. ເພິ່ນກໍມີຫ້ອງການສູນການຕະຫຼາດເພື່ອຈັບຈອງຫ້ອງ, ຈັບຈອງອາພາດເມັນ, ຈັບຈອງທີ່ພັກຕ່າງໆ ເພື່ອດຶງດູດການລົງທຶນ ຫຼືວ່າການສົນໃຈຂອງນັກຕ່າງປະເທດ. ທາງດ້ານໜ້າເຮົາກໍຈະເຫັນໂຄງການກໍ່ສ້າງ, ຄວາມດຳເນີນການກໍ່ສ້າງເນາະ. ນັ້ນກໍເປັນເຄນເນາະ, ຖືວ່າເປັນເຄນ ເພິ່ນກຳລັງທຳການຕິດຕັ້ງ, ທຳການກໍ່ສ້າງ. ນັ້ນກໍເປັນທາງດ້ານໜ້າຂອງທີມງານເຮົາ ກໍເປັນຫ້ອງການຕາງໜ້າຂອງຮົງກົງເຊິງໂປເນາະ, ຮົງກົງເຊິງໂປໜຶ່ງເນາະ ຊຶ່ງເປັນຫ້ອງການການຕະຫຼາດ, ຫ້ອງການການຂາຍ, ເພິ່ນວ່າສູນການຂາຍປະຈຳເຂດນີ້. ຄືວ່າເຂດນີ້ແມ່ນບໍລິສັດຮົງກົງເຊິງໂປເປັນຜູ້ສຳປະທານເນາະ, ເບື້ອງນັ້ນຖືວ່າສຳປະທານສ້າງໂຮງແຮມ. ຖະໜົນເສັ້ນນີ້ຖືວ່າເປັນຖະໜົນຄູວຽງເນາະ, ຖະໜົນຄູວຽງກໍຖືວ່າເປັນຖະໜົນເກົ່າແກ່ທີ່ເຮົາຈະເຄີຍເຫັນຢູ່ໃນນະຄອນຫຼວງມາຍາວນານເນາະ. ຊຶ່ງຖະໜົນເສັ້ນນີ້ກໍຈະມີເອກະລັກກໍຄືຕົ້ນໄມ້ໃຫຍ່, ຕົ້ນໄມ້ໃຫຍ່ເນາະ. ໃນປັດຈຸບັນເຮົາກໍຍັງເຫັນຢູ່ຕົ້ນໄມ້ໃຫຍ່ ຊຶ່ງເປັນຕົ້ນເອີ້ນວ່າຕົ້ນຮາມງົວ ຈຳນວນຫຼາຍສິບຕົ້ນ ເກືອບ 100 ຕົ້ນພຸ້ນແຫຼະ, ຖືວ່າມີອາຍຸຫຼາຍສິບປີເນາະ, ບໍ່ຫຼຸດ 50 ປີນີ້ແຫຼະ. ຖືວ່າເປັນຕົ້ນໄມ້ເກົ່າແກ່ໃນຖະໜົນແຫ່ງນີ້ ກໍຍັງຖືກອະນຸລັກໄວ້. ຖ້າເວົ້າເລື່ອງເຖິງການພັດທະນາ ການສ້າງສາພັດທະນາໃນເຂດນີ້ ຖືວ່າຈະເລີນເຕີບໂຕໄວເນາະ, ເປັນເທື່ອລະກ້າວເທື່ອລະຂັ້ນ. ຖືວ່າພາຍໃນໄລຍະ 10 ປີ 5 ປີນີ້ກໍມີເຟສໃໝ່ ການສ້າງສາເປັນໂປຣເຈັກໃໝ່ຂຶ້ນມາເລື້ອຍໆເນາະ. ຊຶ່ງໂປຣເຈັກທີ່ເຮົາເຫັນໃນປັດຈຸບັນກໍຖືວ່າເປັນໂປຣເຈັກສ້າງໂຮງແຮມຫຼູລະດັບຫ້າດາວເນາະ, ຊຶ່ງເປັນການລົງທຶນຂອງນັກລົງທຶນຊາວຈີນ ແລະ ເຊື່ອແນ່ວ່າໃນຕໍ່ໜ້າກໍຈະມີນັກລົງທຶນພາກສ່ວນອື່ນໆທະຍອຍໆເຂົ້າມາ. ພາບທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນເປັນສະພາບການສັນຈອນ ຖືວ່າການສັນຈອນໃນຊ່ວງນີ້ກໍຖືວ່າຄັບຄາໜາແໜ້ນເນາະ ຊຶ່ງເປັນຊົ່ວໂມງທີ່ເລັ່ງດ່ວນເນາະ ຖືວ່າເສັ້ນນີ້ກໍມີການສັນຈອນຄັບຄາໜາແໜ້ນເປັນຈຳນວນຫຼວງຫຼາຍເນາະ ແລະ ບັນດາຕຶກອາຄານທີ່ທ່ານເຫັນນັ້ນກໍແມ່ນເປັນໂຄງການຕ່າງໆທີ່ວ່າສ້າງຂຶ້ນມາຄວບຄູ່ກັບສູນການຄ້າວຽງຈັນເຊັນເຕີ ແລະ ສູນການຄ້າປາກຊັນເນາະ. ຊຶ່ງກໍເປັນສຳນັກງານຫ້ອງລາຫ້ອງການ ບ່ອນຫ້ອງການຜູ້ຕາງໜ້າຂອງນັກລົງທຶນຕ່າງໆເນາະ. ນອກຈາກນັ້ນກໍຍັງມີໂຮງແຮມເນາະ ເພິ່ນກໍເຮັດເປັນໂຮງແຮມຫຼາຍສິບຊັ້ນ ຖືວ່າມີຄວາມສວຍງາມສູງ. ຕອນນີ້ເຮົາກໍຈະເຂົ້າໄປທາງດ້ານໃນຂອງສູນການຄ້າວຽງຈັນເຊັນເຕີເນາະ ຊຶ່ງເຮົາຈະເຂົ້າໄປສຳຫຼວດເບິ່ງທາງດ້ານໃນ. ຕອນນີ້ເຮົາກໍອອກມາທາງດ້ານຫຼັງຂອງວຽງຈັນເຊັນເຕີແລ້ວເນາະ ຖືວ່າທາງດ້ານຫຼັງກໍເປັນຊຸບເປີມາເກັດເນາະ ໂຊກທະວີ. ບັນຍາກາດທາງຫຼັງກໍຖືວ່າເປັນໜອງນ້ຳເນາະ ຖືວ່າເປັນອີກໜຶ່ງພາບບັນຍາກາດທີ່ວ່າມີຄວາມຊຸ່ມເຢັນ ມີຄວາມຮົ່ມລື່ນເນາະ ກໍຖືວ່າເປັນອີກປອດອີກແຫ່ງໜຶ່ງທີ່ວ່າອາກາດສົດຊື່ນດີ. ຖືວ່າໜອງນ້ຳແຫ່ງນີ້ກໍເປັນໜອງນ້ຳທີ່ວ່າຢູ່ທາງດ້ານຫຼັງຂອງວຽງຈັນເຊັນເຕີເນາະ ເພິ່ນກໍປັບພູມິທັດ ຫຼືວ່າຕົບແຕ່ງສ້າງໃຫ້ມີຄວາມສວຍງາມເນາະ ສາມາດຍ່າງຫຼິ້ນ ຫຼືວ່າເຮັດກິດຈະກຳແຄມນ້ຳໄດ້. ເຮົາກໍຈະເຫັນເນາະ ທາງດ້ານນັ້ນເນາະ ທາງດ້ານນັ້ນເພິ່ນກໍເຮັດເປັນສວນອາຫານເນາະ ຖືວ່າເພິ່ນກໍເຮັດເປັນຕູບເປັນຕູບ ແລ້ວກໍມີນ້ຳພຸ ມີນ້ຳພຸສອງຈຸດໃນອ່າງນ້ຳທາງດ້ານຫຼັງຂອງວຽງຈັນເຊັນເຕີ. ດຽວເຮົາຈະແພນກ້ອງໃຫ້ເບິ່ງເນາະ ກໍຖືວ່າເປັນອ່າງນ້ຳ ຕອນນີ້ກໍຈະເປັນໂຮງແຮມເນາະ ເປັນໂຮງແຮມ ຖືວ່າມີຫຼາຍຊັ້ນເນາະ ເປັນໂຮງແຮມສູງ ເພິ່ນກໍເຮັດເປັນໂຮງແຮມ ໂຮງແຮມວຽງຈັນນີ້ແຫຼະ ຖືວ່າເປັນວຽງຈັນ ກໍຖືວ່າເປັນອີກໜຶ່ງໃນເຟສຂອງສູນການຄ້າແຫ່ງນີ້. ນີ້ກໍແມ່ນສູນການຄ້າເນາະ ທາງດ້ານຫຼັງ. ເປັນໂຮງແຮມວຽງຈັນໄລຟ໌ເຊັນເຕີເນາະ ເປັນໂຮງແຮມ. ຖືວ່າຈຸດນີ້ເພິ່ນກະປັບພູມິທັດເນາະ ເຮັດເປັນແຫຼ່ງທ່ອງທ່ຽວ ເຮັດເປັນຮ້ານອາຫານ ຫຼືວ່າຮ້ານອາຫານທີ່ເຮົາເຫັນກໍເພິ່ນຈະເຮັດເປັນຕູບເປັນຕູບເນາະ ທ່າມກາງວິວທິວທັດກໍຖືວ່າມີຄວາມສວຍງາມຫຼາຍຂອງຕຶກສູງ ອາຄານສູງເນາະ ກໍຍັງມີໜອງນ້ຳໄວ້ໃຫ້ຄ່ອຍໄດ້ຫຼິ້ນໄດ້ຊົມ. ຖືວ່າຕອນນີ້ເຮົາກະເດີນທາງມາຮອດສະຖານີ BRT ຕະຫຼາດເຊົ້າ. ຖືວ່າຕອນນີ້ກໍປະມານ 6 ໂມງຍັງ 6 ໂມງຍັງ 15 ແລ້ວເນາະ ກໍຖືວ່າຍັງແຈ້ງສະຫວ່າງຢູ່. BRT ຖືວ່າເປັນລະບົບຂົນສົ່ງສາທາລະນະເນາະ ທີ່ວ່າສ້າງຄວາມສະດວກສະບາຍກັບຜູ້ໂດຍສານໃນການເດີນທາງເນາະ, ປະຢັດເວລາ, ປະຢັດຕົ້ນທຶນ, ປະຢັດຄ່າໃຊ້ຈ່າຍ, ຫຼຸດຜ່ອນລົດຕິດ, ຫຼຸດຜ່ອນການໃຊ້ລົດສ່ວນຕົວ. ຖ້າວ່າຄົນເມືອງ ຫຼືວ່າຄົນໃນນະຄອນຫຼວງວຽງຈັນ ຫາກພາກັນມາຊົມໃຊ້ BRT ຫຼາຍຂຶ້ນ, ການແກ້ໄຂບັນຫາສ່ວນໜຶ່ງໃນການຫຼຸດຜ່ອນການສັນຈອນທີ່ແອອັດກໍ ຈະດີຂຶ້ນອີກໜຶ່ງບາດກ້າວ ແລະ ສິ່ງສຳຄັນກໍຄືຄວາມສະດວກສະບາຍຂອງໂຄງການດັ່ງກ່າວ ກໍເອື້ອອຳນວຍຄວາມສະດວກແກ່ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ພະນັກງານຫ້ອງລາຫ້ອງການກໍສາມາດນຳໃຊ້ໄດ້ ເພາະວ່າສະຖານີ BRT ກໍມີທັງໝົດກໍເກືອບ 30 ຈຸດເນາະ ຖືວ່າໃກ້ສຳນັກງານຫ້ອງລາຫ້ອງການ ອຳນວຍຄວາມສະດວກຕ່າງໆໃນການເດີນທາງ. ການນຳໃຊ້ລະບົບ BRT ຖືວ່າເປັນລະບົບທີ່ມີຄວາມທັນສະໄໝ ກ້າວເຂົ້າສູ່ເມືອງທີ່ສະມາດຊິຕີ ວຽງຈັນສະມາດຊິຕີ ເມືອງແຫ່ງອັດສະລິຍະເນາະ. ການນຳໃຊ້ລົດດັ່ງກ່າວກໍເພື່ອຫຼຸດຜ່ອນພາວະສິ່ງແວດລ້ອມເນາະ ເນື່ອງຈາກວ່າລົດ BRT ຖືວ່າເປັນລົດທີ່ມີຄວາມທັນສະໄໝ ເປັນລົດໄຟຟ້າເນາະ ນຳໃຊ້ພະລັງງານໄຟຟ້າເນາະ ມີຄວາມສະດວກສະບາຍ ແອເຢັນສະບາຍ. ເອົາ ທ່ານຜູ້ຊົມ FC ທຸກຄົນທີ່ຮັກແພງເນາະ ທີ່ຕິດຕາມຊ່ອງ KPN ຖືວ່າມື້ນີ້ເຮົາກໍໄດ້ລົງພາກສະໜາມ ລົງໃນຫຼາຍຈຸດ ເພື່ອຕິດຕາມເບິ່ງ ແລ້ວກະສຳຫຼວດເບິ່ງໂຄງການກໍ່ສ້າງໃໝ່ໆ ການສ້າງສາພັດທະນາໃນໃຈກາງນະຄອນຫຼວງວຽງຈັນ ຊຶ່ງກໍມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈເນາະ ມີຫຼາຍໂຄງການ ມີຫຼາຍໂປຣເຈັກ ມີຫຼາຍເຟສທີ່ສ້າງຂຶ້ນມາໃໝ່ ບໍ່ວ່າຈະເປັນສູນການຄ້າ ໂຮງແຮມ ຮ້ານອາຫານ ອາພາດເມັນຕ່າງໆ ຫຼືວ່າການສ້າງປັບປຸງພື້ນຖານໂຄງລ່າງຕ່າງໆ ກໍມີຄວາມສະອາດຈົບງາມເນາະ. ເຮົາຈະລາທ່ານ FC ໄປໃນຂະນະນີ້ເລີຍ ຢູ່ທີ່ສະຖານີ BRT ຕະຫຼາດເຊົ້າເນາະ ຖືວ່າສະຖານີຂົນສົ່ງສາທາລະນະທີ່ມີຄວາມທັນສະໄໝ ກ້າວເຂົ້າສູ່ເມືອງທີ່ທັນສະໄໝ ແລ້ວກະເປັນເມືອງອັດສະລິຍະ ສະມາດຊິຕີເນາະ. ພົບກັນໃໝ່ EP ໜ້າ ພົບກັນໃໝ່ຄລິບໜ້າ. ສຳລັບມື້ນີ້ສະບາຍດີ ບາຍບາຍ.